ຢູ່ກັນຈັກຄົນກໍລະ? ໂດຍ ຜູ້ນ້ອຍນະ ໂດຍ ເອົາ ໂດຍ ວຸດ ມານີ້ໂຕນັ້ນ ໄປໃສດຽວນີ້? ໂອ້ ໝໍນີ້ ຫາແຕ່ທາງໜີແທ້. ໂດຍ ກິນຢູ່ບໍ່ມາມ່ານີ້? ກິນເນາະ. ຊື້ຕິດລົດໄວ້ຕັ້ງແຕ່ມື້ວານ ພີ່ນ້ອງເອີຍ ໄປອັນບ້ານນັ້ນ ກໍເລີຍບໍ່ທັນໄດ້ອັນວ່າ ໃຫ້ທາງນ້ອງໆເພິ່ນ ພໍດີເພິ່ນມາລ້ຽງງົວ. ບໍ່ໜາວບໍ່ໂທ ບໍ່ບຸດ? ໜາວບໍ່? ໂດຍ ສອງສາມມື້ທີ່ຜ່ານມານີ້ໄປງານແຕ່ງ ໄປຊ່ອຍງານແຕ່ງເຂົາເຈົ້າ. ບໍ່ຄ່ອຍວ່າງເນາະນ້ອງເນາະ. ເອົ້າ ບໍ່ຕິດເພິ່ນຕິດໂຕແລ້ວພີ່ນ້ອງ ງານແຕ່ງກໍຫຼາຍຊຸມມື້ນີ້. ມີຫຍັງມາເພີ່ມມາເຕີມແດ່ແຫຼະ ອັນວ່າເລື່ອງເຮືອນເລື່ອງຊານ? ມີບໍ່ບຸນບັນປາ. ໂດຍ ໂອ້ຍ ງົວຫຼາຍຂະໜາດເລີຍ ຜູ້ສາວນ້ອຍລ້ຽງງົວພີ່ນ້ອງເອີຍເນາະ. ເອົາ ສະບາຍດີລູກຫຼ້າ. ສະບາຍດີ. ໂດຍ ສະບາຍດີ. ໃສງົວເຈົ້ານະ? ໃສ ໂຕໃດແດ່ງົວເຈົ້າ? ໂດຍ. ອັນນີ້ບໍ່? ໂດຍ. ອີຫຼ້າມີຈັກໂຕງົວເຈົ້າ? ສອງ. ມີສອງ. ໂດຍ. ອໍ ມາລ້ຽງງົວ ນຶກວ່າແມ່ນເບິດນີ້ນະ. ຄັນແມ່ນເບິດນີ້ ໂອ້ ເສດຖີເດ້ນີ້ພີ່ນ້ອງເອີຍນີ້ນະ. ບໍ່ແມ່ນເບິດເນາະ ໜ້ອຍເນາະ. ບໍ່. ອໍ ໂດຍໆ ມາລ້ຽງຊຸມື້ບໍ່ລູກ? ຊຸມື້. ມາລ້ຽງຊຸມື້. ເຈົ້າຊື່ຫຍັງ? ຂໍອະນຸຍາດຖາມແດ່. ຊື່ບົວ. ນ້ອງບົວ. ໂດຍ. ຮຽນຢູ່? ບໍ່ໄດ້ຮຽນ. ບໍ່ໄດ້ຮຽນເລີຍ. ໂດຍ. ຕັ້ງແຕ່ນ້ອຍຈົນໃຫຍ່ບໍ່ໄດ້ຮຽນເລີຍ. ໂດຍ. ເອົ້າ ອີຫຼ້າຄືບໍ່ຮຽນໜັງສື? ເຮັດວຽກ. ເຮັດວຽກ. ໂດຍ. ອໍ ໂດຍ. ເຮັດຫຍັງລະ? ເຮັດຫຍັງລູກລະ? ເຮັດໄຮ່. ເຮັດໄຮ່. ໂດຍ. ໄດ້ເຂົ້າຫຼາຍຢູ່ບໍ່? ບໍ່. ໄດ້ຈັກສອບ? ຫ້າ. ຫ້າສອບ. ໂດຍ. ເອົ້າ ຢ່າຫົວຕິລະໂຕກັນເນາະ. ເພິ່ນ ໂດຍ ອັນນີ້ທາງ ອັນນີ້ເພິ່ນເຮັດລົງໄປເຮັດຫຍັງລູກນີ້ນະ? ເອົາຊີ. ເພິ່ນເຮັດລົງໄປເອົາຊາຍ. ໂດຍ. ອໍ ໂດຍໆ ໃສເຮືອນບົວຢູ່ໃສລະ? ຫຼັງໃດ? ຫຼັງນ້ອຍໆນີ້ບໍ່? ບໍ່. ອັນຫຼັງກະສີຫຼັງແດງໆນະບໍ່ລູກ? ບໍ່ແມ່ນ. ຫຼັງໂຕອັນນັ້ນນະ? ໂດຍ. ແມ່ນຫຼັງນັ້ນເນາະ? ໂດຍ. ໂດຍ ພໍດີວ່າມາເຮືອນນ້ອງບຸດພີ່ນ້ອງເອີຍ ທາງທີມງານກຳລັງລໍຄິວຢູ່ ກໍເລີຍເຫັນງົວຫຼາຍແທ້ວ່າ ເຫັນຜູ້ສາວນ້ອຍມາລ້ຽງງົວ. ຈັກປີແລ້ວລູກເຈົ້າ? 13. 13 ປີ ບໍ່ທັນໄດ້ຮຽນໜັງສືເລີຍ. ໂດຍ. ເອົ້າ ຖ້າມີແຟນອັນໃຫຍ່ມາແລ້ວ ຜູ້ບ່າວແຊັດມາຊິຕອບແນວໃດຊະ? ອັດສຽງເອົາບໍ່? ໂດຍ ເອົາ ສະບາຍດີລູກຫຼ້າ. ອັນນີ້ກໍມາລ້ຽງງົວບໍ່ນີ້ນະ? ບໍ່. ໃສງົວເຈົ້າ ໃສເຈົ້າ ງົວເຈົ້ານະ? ໂອ້ ໂຕມີໝີນະບໍ່? ໂອ້ຍ ບໍ່ໄດ້ຊື້ຂະໜົມມານຳເລີຍພີ່ນ້ອງເອີຍ ບໍ່ໄດ້ຄິດວ່າຊິມາພໍ້ນ້ອງໆເພິ່ນມາລ້ຽງງົວຢູ່ນີ້. ແຕ່ລະມື້ໄປລ້ຽງຢູ່ໃສລູກ? ຢູ່ສວນ. ຢູ່ສວນ. ໂດຍ. ສວນຢູ່ໃສລະ? ຢູ່ທາງໃນສວນເຈົ້ານະ? ທາງນັ້ນ. ໂດຍໆ ຕ້ອງໄປລ້ຽງຊຸມື້ແມ່ນບໍ່ນາງ? ໂດຍ. ມີພີ່ນ້ອງຈັກຄົນຢູ່ເຮືອນ? ຫົກ. ມີພີ່ນ້ອງຫົກຄົນ. ໂດຍ. ເອື້ອຍ ເອື້ອຍຜູ້ໜຶ່ງ. ເອື້ອຍຜູ້ໜຶ່ງ. ອ້າຍເດ້ສະລູກ? ອ້າຍສອງ. ອ້າຍສອງ ນ້ອງ? ນ້ອງຜູ້ໜຶ່ງ. ນ້ອງຜູ້ໜຶ່ງ. ໂດຍ. ເອື້ອຍຜູ້ໜຶ່ງ ອ້າຍສອງ ເປັນສາມ ຫ້າຄົນນະວ່າບົວ ຫ້າຫຼືຫົກ? ໄປທຳງານແລ້ວເອື້ອຍ. ຮະ? ລາວໄປທຳງານ. ເອື້ອຍໄປທຳງານແລ້ວ. ທຳງານຢູ່ໃສລູກ? ຢູ່ວຽງ. ຢູ່ວຽງ. ອໍ ໂດຍ ເອື້ອຍໄປເຮັດວຽກຢູ່ວຽງບໍ? ໂດຍ. ສ່ວນຫຼາຍນີ້ເຂົາເຈົ້າຢູ່ບ້ານນີ້ໄປເຮັດງານຢູ່ວຽງແມ່ນບໍ່? ໂດຍໆ ບໍ່ໜາວບໍ່ນາງ? ບໍ່ນາງ ບໍ່ບົວ ໜາວບໍ່? ໜາວຢູ່ເນາະ. ຜູ້ນ້ອຍເດ້ສະ ໜາວບໍ່ເຈົ້ານະ? ໜາວ. ໜາວ. ເຈົ້າຊື່ຫຍັງເຈົ້ານະ? ສີ. ຮະ? ຊື່ນ້ອງສີ. ນ້ອງສີ. ສີອາຍຸຈັກປີເດ້ສີ? 7 ປີ. ໄລ່ເຂົ້າໂຮງຮຽນຢູ່ບໍ່ນີ້? ຮຽນ. ຢູ່ ປໍໃດລູກ? ຢູ່ ປໍ 3. ມື້ນີ້ບໍ່ໄດ້ໄປເນາະ ມື້ນີ້ເນາະ? ຫຼືວ່າໄປແລ້ວມາແລ້ວ ຫຼືວ່າແນວໃດ? ໄປແລ້ວ ແຕ່ກັບມາແລ້ວ. ໂດຍ ກໍເລີຍມາລ້ຽງງົວຕໍ່. ໂດຍ ໂອ້ ໂດຍ ໜາວ ໜາວ ພີ່ນ້ອງເອີຍ. ງົວມີຈັກໂຕ ງົວເຈົ້າລູກ? ສອງໂຕ. ມີສອງໂຕ. ໂດຍ ແຕ່ວ່າບ້ານເຂົາເຈົ້າບໍ່ປ່ອຍເນາະ ຍາມນີ້ກໍບໍ່ປ່ອຍບໍ? ຍາມນີ້ກໍຕ້ອງລ້ຽງແມ່ນບໍ່ລະ? ໂດຍ ອໍ ຕ້ອງລ້ຽງຕະຫຼອດ. ໂດຍ ຜູ້ເຖົ້າເພິ່ນ ອັນ ເຂົາເຈົ້າ ຜູ້ ພີ່ນ້ອງເອີຍ ເຂົາເຈົ້າມາເບິ່ງກັນວ່າ ລົດເຂົາເຈົ້າຊິເຮັດທາງລົງໄປ ອັນ ເອົາດິນບໍ່ລະ? ອັນນີ້ເປັນປີແລກບໍ່ ເພິ່ນມາເຮັດອັນນີ້ນີ້? ແມ່ນເນາະ. ເອົາ ລົມໜາວວອຍໆ ພີ່ນ້ອງເອີຍເນາະ ອາກາດສຸດຍອດເລີຍ. ເອື້ອຍກັບອ້າຍເດ້ສະ ເອື້ອຍກັບອ້າຍ ອ້າຍໄປເຮັດງານບໍ່ນາງ ຫຼືວ່າຢູ່ບ້ານ? ເຮັດງານ. ອ້າຍກໍເຮັດງານຄືກັນ. ໂດຍ ອ້າຍໄປເຮັດງານຢູ່ໃສລູກ? ຢູ່ວຽງ. ຢູ່ວຽງ. ອ້າຍກໍຢູ່ວຽງ ເອື້ອຍກໍຢູ່ວຽງ. ປັດຈຸບັນນີ້ຊິ ອັນ ເຈົ້າຢູ່ກັບໃຜສະລະ? ຢູ່ນຳແມ່. ຢູ່ນຳແມ່ກັບພໍ່. ໂດຍ ອໍ ໂດຍ ໂອ້ຍ ໜາວເດ້. ງົວກໍຢູ່ດີຂະໜາດເນາະ ງົວນີ້ເນາະ. ຢາກເມືອເບິ່ງເຮືອນນ້ອງເພິ່ນ ພີ່ນ້ອງເອີຍ ແຕ່ບໍ່ຮູ້ວ່າຫຼັງໃດບຸນີ້. ຫຼັງໃດກໍເຮືອນເຈົ້າລູກ? ຫຼັງອັນວ່າທີ່ເຫັນຝາແປ້ນນີ້ບໍ? ໂດຍ ແມ່ນບໍ? ອໍ ໂດຍໆ ຟາກຝັ່ງນັ້ນໄປເນາະ. ໂດຍ ເອົ້າ ອັນເວລາໄປເຮັດໄຮ່ເຮັດຢູ່ໃສສະລະ? ຂ້າມເຊໄປຝັ່ງນັ້ນ. ໂດຍ ເຮືອນເຈົ້າມີອັນວ່າເລື່ອຍຢູ່ບໍ່? ບໍ່ມີ. ເອົາ ໄປນຳໃຜສະເວລານັ້ນ? ໄປນຳພີ່ນ້ອງບໍ? ໂດຍ ໂດຍ ເອົາ ພີ່ນ້ອງເອີຍເນາະ ເປັນທັງອັນຜູ້ ບ່າວຈັນ ບ່າວບຸນ ສາລະວັນ ມາເຮືອນນ້ອງບຸດສະບາ ວ່າຊິ ອັນວ່າໄປນີ້ ໜາວຂະໜາດເລີຍພີ່ນ້ອງເນາະ. ໂອ້ຍ ບັນຍາກາດບ້ານແກ້ງທອງ. ຕັ້ງແຕ່ນ້ອຍໆກໍບໍ່ເຄີຍເຂົ້າໂຮງຮຽນບໍ່ລູກຫຼານເຈົ້ານະ? ໂດຍ ບໍ່ເຄີຍເລີຍ. ໂດຍ ເອົ້າ ໄປໄຮ່ນຳແມ່ຕະຫຼອດ. ໄປໄຮ່ນຳແມ່ຕະຫຼອດ. ໂດຍ ໄປແຕ່ໄຮ່ແຕ່ສວນ. ໂດຍ ນ້ອງລາວຄາລ້ຽງງົວຢູ່. ປາໂຕ ລາວວ່າໄປກິນໝາກພິກໝາກເຜັດເຂົານີ້ນະ ພໍແຮງ. ເຂົາເຈົ້າຊິໄໝເອົາ ພໍສະອື່ນຢູ່ດອກຫັ້ນນະ. ຮຽນຢູ່ ປໍ 3 ຕິລູກ? ໄປໂຮງຮຽນແລ້ວກໍກັບມາ ແລ້ວມາລ້ຽງງົວຊ່ອຍ ອັນນີ້ບໍ? ໄປລ້ຽງຊຸມື້ບໍ່ງົວນີ້? ໂດຍ ໄປລ້ຽງຊຸມື້ຄືກັນ. ໂດຍ ໂດຍ ພີ່ນ້ອງເອີຍ ດຽວຊິເຂົ້າໄປຫາ ບໍ່ໄດ້ຊື້ຂະໜົມມາຝາກຊ້ຳ. ແລ້ວພໍ້ມື້ໜ້າຊິເອົາຂະໜົມມາຝາກເດີ. ມາລ້ຽງຊຸມື້ຢູ່ລະວ່າງົວນີ້? ພີ່ນ້ອງເອີຍ ສາວສ່ຳນ້ອຍບ້ານແກ້ງທອງເນາະ. ເອົາມາມ່າບໍ່ລູກ? ໄປ ເອົາມາມ່າຢູ່ລົດມີ. ມາ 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 ລືມ ເກືອບແມ່ນວ່າອັນນີ້ ມາທັງສາມຄົນນັ້ນແຫຼະ ມາເລັວ. ອັນວ່າເອົາມາມ່າໃຫ້ຫຼານກ່ອນນະ ພໍດີວ່າລຸງຊື້ໄວ້ມື້ວານນີ້ ພີ່ນ້ອງເນາະ. ມາ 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 ພໍດີວ່າມາເຮືອນນ້ອງບຸດ ພີ່ນ້ອງເອີຍ ລໍອັນນີ້ຢູ່. ໂອ້ ເຮີ້ຍ ຊິໄປໃສຫັ້ນນະ ນັກກິລາທີມຊາດ? ໂດຍ ເອົາ ສະບາຍດີເດີ ບໍ່ໄດ້ພໍ້ໜ້າພໍ້ຕາເນາະເຮີ້ຍເນາະ ບໍ່ຄ່ອຍວ່າງເນາະຊ່ວງນີ້ເນາະ ມີແຕ່ງານແຕ່ງເນາະ. ໂດຍ ເອົາ ມາພີ້ລະ ມາພີ້ ເອົາມາມ່າໃຫ້ທາງອັນນີ້ກ່ອນພີ່ນ້ອງເອີຍ. ປາໂທ້ ໂອ້ ເຖົ້າພໍ່ລາວ ຢູ່ກັນຈັກຄົນກໍລະ? ເອົາຜູ້ນ້ອຍນະ. ໂດຍ. ເອົາ ໂດຍ. ວຸດ ມານີ້ໂຕນັ້ນ ໄປໃສດຽວນີ້? ໂອ້ ໝໍນີ້ ຫາແຕ່ທາງໜີແທ້. ໂດຍ. ກິນຢູ່ບໍ່ມາມ່ານີ້? ກິນເນາະ. ໂດຍ. ຊື້ຕິດລົດໄວ້ຕັ້ງແຕ່ມື້ວານ ພີ່ນ້ອງເອີຍ ໄປອັນບ້ານນັ້ນ ກໍເລີຍບໍ່ທັນໄດ້ອັນວ່າໃຫ້ທາງນ້ອງໆເພິ່ນ ພໍດີເພິ່ນມາລ້ຽງງົວ. ບໍ່ໜາວບໍ່ໂທ ບໍ່ບຸດ? ໜາວບໍ່? ໂດຍ. ສອງສາມມື້ທີ່ຜ່ານມານີ້ໄປງານແຕ່ງ ໄປຊ່ອຍງານແຕ່ງເຂົາເຈົ້າ. ບໍ່ຄ່ອຍວ່າງເນາະນ້ອງເນາະ. ເອົ້າ ບໍ່ຕິດເພິ່ນຕິດໂຕແລ້ວພີ່ນ້ອງເອີຍ ງານແຕ່ງກໍຫຼາຍຊຸມມື້ນີ້. ມີຫຍັງມາເພີ່ມມາເຕີມແດ່ແຫຼະ ອັນວ່າເລື່ອງເຮືອນເລື່ອງຊານ? ມີບ່າວບຸນບັນປາ. ມີບຸນບັນປາວ່າ? ໂດຍ. ວ່າແນວໃດ? ມີເຂົາແຈ້ງເງິນ 4 ລ້ານ. ມາເພີ່ມອີກ 4 ລ້ານ. ໂດຍ. ອໍ ເພິ່ນແຈ້ງມາວ່າມີເພີ່ມ ອັນວ່າຄ່າສ້າງມາອີກ 4 ລ້ານ. ໂດຍ. ໝາຍຄວາມວ່ານຳລຸງເຮີມ 2 ລ້ານ ບ່າວບຸນສາລະວັນ 2 ລ້ານ ບ່າວຈັນມີຢູ່ເທົ່າໃດພີ່ນ້ອງເອີຍ? ທັງເບິດທັງມວນຕອນນັ້ນມັນມີຢູ່ 16 ລ້ານ 5 ແສນ ຄັນບ່າວບຸນມາເພີ່ມອີກ 4 ລ້ານ ມັນກໍເປັນ 20 ລ້ານ ມັນກໍຄົບໄປຕົວະ. ຄ່າສ້າງເທົ່າໃດກໍນາງເພິ່ນວ່ານະ? 25. 25 ລ້ານ. ໂດຍ. ປໍ ຍັງຂາດຢູ່ 4 ລ້ານປາຍພຸ້ນຕົວະຊັ້ນນະນີ້. ໝາຍຄວາມຍັງຂາດຢູ່ຫຼາຍເຕີບຕິນີ້ບຸດ. ໄລ່ລວມກັນແລ້ວມີຢູ່ປະມານ 20 ລ້ານຕອນນີ້ເນາະ. ເອົາ ພີ່ນ້ອງເອີຍເນາະ ເຮືອນນ້ອງເພິ່ນກະຊ່ວງນີ້ນີ້ ໂອ້ຍ ພີ່ນ້ອງເອີຍ ສະແງດຫຼາຍ ສະແງດແຮງ. ພີ່ນ້ອງກໍຊິວ່າອີ່ຫຍັງສະແງດ ໜາວ ເວົ້າງ່າຍໆຊະ. ແລ້ວກໍໝ່ອງຢູ່ໝ່ອງເຊົາກະຄືເຫັນນີ້ແຫຼະນີ້. ຢ່າບອກເລີຍ ຜ້າຫົ່ມຍັງບໍ່ທັນຕຸ້ມຢູ່ນະ. ເອົາ ຄືບໍ່ເອົາລົງມາຕຸ້ມ ໜາວປານນີ້ເລີຍລະ. ຮະ? ໂອ້ ບໍ່ຕຸ້ມຍາມມັນໜາວ ຊິໄປຕຸ້ມຍາມໃດ? ຕຸ້ມຊິຊ່ຳນີ້. ໂອ້ຍ ມັນຊິພໍກັນຕຸ້ມຢູ່ບໍ່ລະ? ໂດຍ ເອົາ ອັນນ້ອງຊາຍເຈົ້າ ຄົນທີ່ຕິດເຈົ້າເດ້ ບຸດ ລາວໄປໃສ? ລາວໄປຫຼິ້ນ. ຮະ? ລາວໄປຫຼິ້ນ. ລາວໄປຫາກິນຫຼືລາວໄປຫຼິ້ນ? ລາວໄປຫຼິ້ນ. ຫຼິ້ນໃສນະ? ໄປຢູ່ເຮືອນໝູ່. ເວົ້າງ່າຍໆຄື ນ້ອງເພິ່ນບໍ່ໄດ້ມີທາງໄປໃສ. ຖ້າພໍ່ລາວໄລ່ອັນວ່າສັດປ່າມາ ພີ່ນ້ອງເອີຍ ໄດ້ລິງວ່າຊັ້ນວ່າ. ກິນຢູ່ບໍ່ບຸດໂຕ? ບໍ່. ບໍ່ກິນບໍ່? ບໍ່. ຄືຄົນຊິກິນ. ມັນຄືຄົນ ຄືຄົນນີ້ບໍ່ກ້າກິນເດ້ເນາະ. ໂດຍ. ໄປບ້ານສະແກງມາແມ່ນບໍ່? ໄປສົ່ງເຈົ້າສາວມາບໍ່? ໂດຍ. ຫາແຕ່ກັບມາມື້ເຊົ້ານີ້ເລີຍ. ໝາຍວ່າມື້ຄືນນີ້ຢູ່ໜ້າເວທີພຸ້ນໃດ໋ນີ້ເນາະ. ວ່າຢູ່ ພີ່ນ້ອງເອີຍ ຍັງເປັນສະລຶມສະລືຢູ່ ກໍບໍ່ແປກດອກ ພີ່ນ້ອງເອີຍເນາະ. ໄປງານຕົງງານແຕ່ງມັນກໍມີຢູ່ແລ້ວ ເລື່ອງກິນ ເລື່ອງມ່ວນ ເລື່ອງອັນນີ້ນະ ມັນກໍຕ້ອງມີຢູ່ແຫຼະ ເປັນເລື່ອງປົກກະຕິ ວ່າງ່າຍໆຊະ. ແຕ່ວ່າທັງນີ້ທັງນັ້ນກະ ຄືນ້ອງເພິ່ນກະບໍ່ໄດ້ຄ່ອຍວ່າງປານໃດ ຊ່ວງນີ້ກະຄືໄປຊ່ອຍງານແຕ່ງ ເພາະວ່າງານແຕ່ງໃນບ້ານນີ້ຫຼາຍເນາະບຸດເນາະ. ໂດຍ. ສາມສີ່ມື້ຊ້ອນ ພີ່ນ້ອງເອີຍ. ທີມງານວ່າ ໂອ້ຍ ນ້ອງບຸດ ອັນວ່າຊິໄປຫາກະນ້ອງບໍ່ວ່າງຈັກເທື່ອ ວ່າຊັ້ນວ່າ. ມີແຕ່ອັນນີ້ເນາະ ຖາມນ້ອງຮົວ ກະນ້ອງຮົວວ່າບຸດໄປຊ່ອຍງານແຕ່ງ ແລ້ວກະໄປຊ່ອຍພີ່ຊ່ອຍນ້ອງ ແຕ່ງການແຕ່ງງານນີ້ແຫຼະ. ພີ່ນ້ອງ FC ກໍຍັງວ່າ ບໍ່ແມ່ນເອົາເງິນນ້ອງໄປກິນເບິດແລ້ວບໍ່ ວ່າຊັ້ນວ່າ. ເອົາເງິນນ້ອງໄປໃຊ້ຈ່າຍເບິດແລ້ວ ບໍ່ຢາກເຮັດເຮືອນໃຫ້ນ້ອງບໍ່ ວ່າຊັ້ນວ່າ. ບໍ່ແມ່ນເດີພີ່ນ້ອງເດີ ຈັ່ງໃດກໍໄດ້. ບຸດ ມະຂາມຫວານບໍ່ນີ້ນ້ອງ? ສົ້ມບໍ່? ໝາກມັນຄືມະຂາມຫວານແທ້. ມັນໃຫຍ່. ໝາກໃຫຍ່ ເປັນຕາຄືມະຂາມຫວານເນາະ ບໍ່ຫວານຕິ? ນອນໃສຊຸມື້ນີ້ ນອນໃສ? ນອນເຮືອນ ນອນເຮືອນອັນສາວຫົວຄືເກົ່າ. ໂດຍ ໂດຍ. ເອົາ ຈັກໜ້ອຍກະໄດ້ເຮືອນໄດ້ຊານໃໝ່ແລ້ວກະສະບາຍເລີຍລະ. ຕ້ອງປັບໃໝ່ບໍ່ຈັກດິນນີ້ກໍໄດ້ພີ່ນ້ອງເອີຍ. ອັນນີ້ນີ້ຄືເຮືອນຍ່າເຈົ້າແມ່ນບໍ່ບຸດ? ໂດຍ. ເຮືອນແມ່ຂອງພໍ່ເຈົ້າບໍ່? ບໍ່. ເຮືອນເອື້ອຍ. ອ້າຍ. ເຮືອນອ້າຍຂອງພໍ່ເຈົ້າ. ໂດຍ. ອໍ ໂດຍໆ. ອັນຫຼັງນັ້ນເດ້ຊະນ້ອງ? ຫຼັງນັ້ນກໍເປັນພີ່ນ້ອງ ເປັນຫຼານພໍ່. ຫຼານພໍ່ເຈົ້າ. ອໍ ໂດຍ ໂດຍ ເວົ້າງ່າຍໆກໍຄືມີແຕ່ພີ່ແຕ່ນ້ອງກັນນີ້ເນາະ. ຕ້ອງຟັງເບິ່ງອີກກ່ອນພີ່ນ້ອງເນາະ ວ່າຄ່າສ້າງເຮົາມັນຊິໄດ້ຄົບຕອນໃດ ເພາະວ່າທາງລຸງເຮີມນີ້ມີຢູ່ 2 ລ້ານ ແລະ ບ່າວບຸນສາລະວັນນີ້ 2 ລ້ານ ບ່າວຈັນນີ້ຈັກມີຢູ່ຈັກລ້ານພີ່ນ້ອງ ແຕ່ວ່າລວມທັງເບິດທັງມວນນີ້ ຄັນບ່າວບຸນມາແຈ້ງອີກ 4 ລ້ານນີ້ ກໍມັນກໍຊິຕົກຢູ່ປະມານ 20 ລ້ານກັບ 5 ແສນກີບ ກໍຍັງຊິຂາດຢູ່ 4 ລ້ານ 5 ແສນພີ່ນ້ອງເອີຍ ຄ່າສ້າງ. ແຕ່ທັງນີ້ທັງນັ້ນເຮົາກໍຍັງບໍ່ທັນໄດ້ຕໍ່ເພິ່ນດອກ ຄ່າສົງຄ່າສ້າງ ແຕ່ຊິປຸກເຮືອນນີ້ມັນກໍຕ້ອງເຮັດຕູບເດ້ເຮີຍນີ້. ໂດຍ ເອົາອັນນັ້ນ ເອົາໄມ້ເກົ່ານີ້ເຮັດ. ເອົາໄມ້ເກົ່າເຮັດຕູບເນາະ. ໂດຍ. ມ້າງອອກແລ້ວເອົາໄມ້ເກົ່າເຮັດເນາະ. ໂດຍ. ແລ້ວເຮົາຊິຕັ້ງນີ້ ຕັ້ງຢູ່ໝ່ອງເກົ່ານີ້ບໍ່? ແມ່ນ. ຕັ້ງຢູ່ນີ້ເລີຍ. ໂດຍ. ແຕ່ບໍ່ປັບຂຶ້ນບໍ່ບຸດ? ບໍ່ປັບບໍ່ບຸດ? ບໍ່ປັບທີ່ບໍ່? ບໍ່ປັບກໍໄດ້ດອກເນາະ. ໂດຍ. ມັນຢູ່ທີ່ວ່າຊ່າງເພິ່ນນັ້ນວ່າຊິເຮັດແບບໃດ. ອໍ ບໍ່ໜາວບໍ່ລອຍເອີຍ? ເປັນຕາໜາວແຮງກະດໍພີ່ນ້ອງເອີຍ ໜາວຄັກອີ່ຫຼີ ສອງສາມມື້ທີ່ຜ່ານມານີ້. ໄປກໍມ່ວນຢູ່ບໍ່ເຮີຍ ມັນໜາວຊີ້ກະ? ບໍ່ມ່ວນ. ເອົ້າ ແຕ່ວ່າໄປແລ້ວຄືນອນຄ້າງຄືນບໍ່? ວ່າຊິເມືອຢູ່ ແຕ່ເຂົາບໍ່ໃຫ້ເມືອ ເຂົາໃຫ້ນອນອັນນັ້ນ. ນອນເປັນໝູ່ເຈົ້າສາວ. ແມ່ນ. ນອນກັນຈັກຄົນເມື່ອຄືນນີ້? ໝົດທີມເຮົາ. ຮະ? ໝົດຜູ້ສາວບ້ານຂ້ອຍ. ເບິດຜູ້ສາວບ້ານໂຕເລີຍ. ແມ່ນ. ຈັກຄົນຜູ້ສາວບ້ານໂຕ? ໄປ ຫ້າຫົກຄົນ. ໄປຄືເຂົາເຈົ້າໃຫ້ນອນຢູ່ພຸ້ນເລີຍ. ໂດຍ. ຄືນໜຶ່ງກ່ອນ. ໂດຍ. ບ້ານເຂົາເຈົ້າກໍກິນຂ້າມມື້ຂ້າມຄືນຄືກັນບໍ່? ຫາແຕ່ເຊົ້າມື້ເຊົ້ານີ້. ປາດໂທ້ ອັນຢູ່ພີ້ບ້ານເຈົ້າສາວມື້ນັ້ນກໍຮອດແຈ້ງຄືກັນບໍ່? ແມ່ນ. ປາດໂທ້ ພີ່ນ້ອງເອີຍ ມື້ວານນີ້ບໍ່ໄດ້ມາເດ້ ມື້ວານນີ້ ເພາະວ່າລົງໄປບ້ານໜອງຮັງ ພີ່ນ້ອງ ຢູ່ບ້ານອາໄລ ບ້ານປາໄລ ຢູ່ປຸ ເທິງພູຫຼວງພຸ້ນ. ເຄີຍໄປບໍ່ ບ້ານປາໄລ? ບໍ່ເຄີຍ. ເອົາ ໄປເຮັດໄຮ່ຕົວທາງນີ້ໄປບໍ່ຮອດບໍ່ນ້ອງ? ຮອດອັນນັ້ນ ຮອດຂ້າບ້ານອາລວຍ. ຮອດບ້ານອາລວຍ. ອໍ ບ້ານອາລວຍຢູ່ເມືອງນອງຫັ້ນນະຫວາ? ແມ່ນ. ອໍ ມັນທະລຸທາງບ້ານອາລວຍພີ້ເນາະ. ແມ່ນ. ຂຶ້ນທາງນີ້ກໍບໍ່ໄດ້ໄກປານໃດ ແຕ່ຂຶ້ນທາງເມືອງນອງຫັ້ນມັນໄກ. ໂດຍ ຄັນໄປທາງເມືອງນອງນະ ສຸດຂອງສຸດໄກເລີຍແຫຼະ. ແມ່ນ. ອໍ ຄັນໄປທາງນີ້ນີ້ຄາວດຽວເນາະ ບ້ານອາລວຍເນາະ. ແມ່ນ. ມັນມີລົດຈັກໄປໄດ້ບໍ່ນ້ອງ? ໄປ ໂດຍ ໄປບໍ່ໄດ້. ເອົາຍ່າງໄປ. ໂດຍ. ເອົາ ມີແຕ່ ຍ່າງຂ້າມພູ ຍ່າງຂ້າມພູໄປ. ໂດຍ. ແຕ່ເຈົ້າເຄີຍໄປບໍ່ບ້ານອາລວຍ? ເຄີຍ. ຂຶ້ນແຕ່ປະມານ 7 ໂມງ ຮອດນັ້ນປະມານ 12 ໂມງ. ຂຶ້ນນີ້ຕັ້ງແຕ່ 7 ໂມງ ໄປຮອດພຸ້ນປະມານ 12 ໂມງ ປະມານທ່ຽງ ກໍຖືວ່າ ແຕ່ນ້ອງໄປອັນນັ້ນທາງເມືອງນອງຫັ້ນນະ ໄປແຕ່ນີ້ປະມານ 7 ໂມງ ຮອດນັ້ນ 6 ໂມງກາງຄືນ. ແມ່ນ ເພາະລຸງເຄີຍໄປຢູ່ເດ້ພີ່ນ້ອງ ບ້ານອາລວຍ ສຸດຂອງເຂດຂອງເມືອງນອງຕໍ່ເຊໂປນເລີຍ. ມັນສຸດທ້າຍເລີຍ. ບ້ານສຸດທ້າຍ ບ້ານສຸດທ້າຍຂອງເມືອງນອງເນາະ. ນ້ອງເພິ່ນກໍເຄີຍໄປຄືກັນຊັ້ນນະ ລຸງເຄີຍໄປກັບອັນວ່າເຂົາ ບ່າວລີພີ່ນ້ອງເນາະ ແລ້ວກະໃຜ ບ່າວບຸນຄົງອີ່ຫຍັງນີ້ແຫຼະພີ່ນ້ອງເນາະ ຕັ້ງແຕ່ລຸງຍັງບໍ່ໄດ້ຂາຍລົດຄັນເກົ່າແຕ່ກີ້ພຸ້ນ. ມີແຕ່ວ່າມີແນວມາເພີ່ມເຕີມແລ້ວເນາະ. ໂດຍ. ທາງບ່າວບຸນສາລະວັນພີ່ນ້ອງເອີຍ ແລ້ວກະທາງບ່າວບຸນບ້ານປ່າ ເຂົ້າມາຢ້ຽມມາຢາມນ້ອງເພິ່ນແຫຼະ ມີແຕ່ວ່າທາງທີມງານຫຼາຍຜູ້ຫຼາຍຄົນເຂົ້າມາຖ່າຍມາທຳໃຫ້ພີ່ນ້ອງເບິ່ງ ພີ່ນ້ອງກະມີແຕ່ເວົ້າໃຫ້ວ່າເອົາເງິນນ້ອງໄປກິນເບິດແລ້ວ ບໍ່ກ້າເຂົ້າໄປຫານ້ອງດອກ ວ່າຊັ້ນວ່າ ບໍ່ກ້າໄປຢ້ຽມໄປຢາມນ້ອງແລ້ວ ເອົາເງິນໄປກິນເບິດແລ້ວ. ບໍ່ແມ່ນເດີພີ່ນ້ອງເດີ ທີມງານເຮົາກະ ກ່ອນຊິເຂົ້າມາ ເຮົາກະໂທເຊັກນຳນ້ອງຫົວກ່ອນພີ່ນ້ອງເນາະ ວ່ານ້ອງຫົວວ່າ ນ້ອງບຸດໄປງານແຕ່ງ ບໍ່ຄ່ອຍຢູ່ເຮືອນ ບໍ່ວ່າງ ເຮົາກໍບໍ່ໄດ້ເຂົ້າມາ. ຄັນນ້ອງເພິ່ນຢູ່ເຮືອນ ເຮົາກໍເຂົ້າມາ. ຍົກຕົວຢ່າງຄືມື້ນີ້ກໍໂທຖາມແຫຼະ ເພິ່ນກໍບອກວ່າ ນ້ອງບຸດຢູ່ເຮືອນຢູ່ ຫາແຕ່ມາແຕ່ງານແຕ່ງ ໄດ້ນອນບໍ່ໄດ້ນອນບໍ່ໄດ້ສົນເດີພີ່ນ້ອງເດີ ເພາະວ່າມາແຈ້ງຂ່າວດີນ້ອງເພິ່ນເດ້. ໂດຍເນາະ ເອົາ ມີແຕ່ວ່າຈັກໜ້ອຍ ອັນວ່າທາງເຂົາບ່າວຈັນຊິຂຶ້ນມາ ຈັກມີເພິ່ນມີເລື່ອງເວົ້ານຳຫັ້ນແຫຼະເນາະ. ເພິ່ນຊິມີເລື່ອງມາສອບມາຖາມວ່າຂາດເຫຼືອເທົ່າໃດ ບາງເທື່ອເພິ່ນອາດຊິມີຜູ້ໃຫຍ່ໃຈດີເຂົ້າມາໃໝ່ສົມທົບຊ່ອຍກັນນຳ. ເຮົາ ຮົາກໍຕ້ອງຖ້າເພິ່ນເດີນາງເດີ. ໂດຍ. ຢ່າຟ້າວໄປໃສໄດ໋ມື້ນີ້ໄດ໋. ເພາະວ່າຢາກໄດ້ເຮືອນໃໝ່ໄຕ່ເຮືອນງາມນີ້ກໍຕ້ອງຢູ່ນີ້ໄດ໋. ຄັນວ່າໄປງານຕົງງານແຕ່ງ ຕິດວຽກຕິດງານກໍບໍ່ເປັນຫຍັງ. ຄັນໄປຫຼິ້ນນີ້ກໍ ໂອ້ ພີ່ນ້ອງເອີຍ ເຂົາເຈົ້ານຳຕາມຫາແລ້ວແຫຼະ. ໂອເຄ ຊັ້ນເອົາ ມີແຕ່ວ່າມາແລ້ວບໍ່ ເຂົ້າໃຫ້ທ່າພໍ່ລາວ? ມາແລ້ວ. ລາວເອີ້ນໃຫ້ມາເຂົ້າຢູ່ມື້ກີ້ນີ້ ບໍ່ມາໃຫ້ລາວກໍພໍແຮງອີກຫັ້ນ. ລາວໄດ້ສັດປ່າມາຊ້ຳໄດ໋ຫາ ພໍ່ຕູ້ລາວຜູ້ ທາງນັ້ນໄປຫາໄມ້ໄຜ່ມາ ອັນວ່າເຮັດຫຍັງເດ້ນະເນາະ? ເພິ່ນເອົາມາເຮັດຫຍັງ? ເຮັດຮົ້ວບໍ່? ໂດຍ. ອັນນີ້ນີ້ເຮືອນອ້າຍຕິບຸດ ເຮືອນລຸງໂຕນະບຸດເນາະ. ໂດຍ. ໂອເຄ ຊັ້ນນະນ້ອງ ມີແຕ່ວ່າຢູ່ເຮືອນຖ້າກ່ອນເດີ. ດຽວທາງທີມງານຊິມາໃໝ່ເນາະ. ໂດຍ. ໂດຍ. ເອົ້າ ສະບາຍດີປ້າລຸງແດ່. ສະບາຍດີ. ປ້າໂທ້ ຢາກນອນນະເບິ່ງຄົນນີ້ພີ່ນ້ອງເອີຍ ຕາເທີບໆຢູ່. ໂດຍ ຈັກໜ້ອຍກໍໄດ້ນອນແຫຼະ ເຂົາມາຖ່າຍເບິດແລ້ວກໍໄດ້ນອນ ຂຶ້ນນັ່ງຖ້ານອນຖ້າຢູ່ເທິງເຮືອນພຸ້ນ. ໂດຍ ເອົາ ພີ່ນ້ອງເນາະ ສຳລັບຄລິບນີ້ກໍນີ້ແຫຼະພີ່ນ້ອງເນາະ ມາຢ້ຽມມາຢາມນ້ອງເພິ່ນ ກໍຫຼາຍມື້ຫຼາຍເວັນແລ້ວລະ ບໍ່ໄດ້ມາ ເພາະວ່າທັງນີ້ທັງນັ້ນ ເຮືອນນ້ອງບຸດກໍນ້ອງໄປຊ່ອຍງານຕົງງານແຕ່ງແດ່ພີ່ນ້ອງເອີຍ ກໍເລີຍບໍ່ໄດ້ແວະວຽນເຂົ້າມາ. ມື້ນີ້ວ່າງກໍເລີຍພາກັນເຂົ້າມາເນາະ. ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.